ສະບາຍດີ, ມື້ນີ້ກໍພານາງໄປຫາກິນເຂົ້າ, ຢຸດງານ ຢຸດງານພີ່ນ້ອງ, ໄປຫາເລາະເບິ່ງເພິ່ນຟ້າວເດ້ ເພິ່ນຍ່າງກ່ອນ. ໄປກໍໄປບໍ່ໄກດອກ, ຕະຫຼາດໃກ້ໆ ຫ້າງໃກ້ໆນີ້ລະ. ມີຮ້ານໜຶ່ງຂາຍດີໆ ໄກ່ທອດແມ່ໃຫຍ່ນະ, ຄົນລໍຄິວຫຼາຍໆ. ຮ້ານອື່ນບໍ່ມີລູກຄ້າເລີຍ, ຮ້ານອື່ນມີແຕ່ຮ້ານລາວ. ມາເບິ່ງໂລດ ປ້າ ເຈົ້າຂອງໄປຊື້ນຳສອງເທື່ອ, ແຊບໄກ່ທອດລາວນະ. ເບິ່ງຄົນລໍຄິວ, ທອດແປັບດຽວເອົາຂຶ້ນມາເບິດ, ທອດແປັບດຽວເອົາຂຶ້ນມາເບິດເລີຍ. ຢາກບອກວ່າແຊບ ແລ້ວກໍຖືກ, ລາຄາແບບໃຜກໍຊື້ໄດ້. ເບິດນີ້ມີແຕ່ 45 ບາດ ທັງເຂົ້າທັງໄກ່. ແລ້ວກໍໄປຊື້ສົ້ມຕຳມາກິນ. ມັນມີບ່ອນນັ່ງກິນໃນຕະຫຼາດ, ມີໂຕະແຄມປິງ ພາກັນນັ່ງກິນ. ກິນກັບເຂົ້າກໍແຊບໆ, ເພິ່ນກິນເຂົ້າຫຼາຍເດ້. ທັງປີກໄກ່ ທັງຂາໄກ່. ມາ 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 ພີ່ນ້ອງ ມາ ມາ. ທາງນີ້ກໍອົດບໍ່ໄດ້ແຫຼະ ຊິກິນນຳແຫຼະ. ມາ ມາ ມາ. ແຊບ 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 ພີ່ນ້ອງ ແຊບ. ເພິ່ນວ່າສົ້ມຕຳຮ້ານນີ້ແຊບແຮງໆ ເພິ່ນວ່າ. ສະເພາະແລ້ວມັນຈັກແພງ ເພິ່ນວ່າ 150 ບາດ ເພິ່ນວ່າ. ມາເດີ ມາເດີ ມາເດີ. ໂດນຈະໄດ້ອອກມາຫາຊື້ຢູ່ຊື້ກິນ. ບໍ່ໄດ້ກິນຄູ່ມື້ດອກພີ່ນ້ອງ. ມາ ມາ. ເວົ້າແລ້ວກໍມາ ມາກິນກ່ອນ ຫິວແລ້ວ. ມາເດີພີ່ນ້ອງ ມາເດີ ມາເດີ.